ວກແກ້ວແດງ ແສດແສງຄຸກຫານລົບຫຼູ່ ຕ້ານຢັນຕໍ່ສູ້ ກົບກູ້ອະທິປະໄຕ ເລືອກທະຫານສາບານຕ້ອງປ້ອງກັນຊາດ ຢືນສູ້ອົງອາດ ພິລາດກ້າຫານຊານໄຊ ຮັກພື້ນແຜ່ນດິນ ທານິນລ້ານຊ້າງສືບໄປ ເພື່ອລາວຄົງໄວ້ ພົ້ນໄພພິສິດ. ສະບາຍດີ ສະບາຍດີພີ່ນ້ອງຊາວລາວທຸກທົ່ວໜ້າ. ມື້ນີ້ກໍກັບມາພົບກັນໃນແລງວັນສຸກ ວັນທີ 7 ມິນາ 2025 ໃນເວລາ 5 ໂມງ ໃນປະເດັນການເມືອງລາວ ເພື່ອອອກມາສິດສອນຄົນລາວ ໃຫ້ຄົນລາວໃຫ້ຮູ້ຈັກຮັກຊາດຮັກແຜ່ນດິນ ຮູ້ຈັກປົກປ້ອງຊາດປົກປ້ອງແຜ່ນດິນ. ໃນລາຍການນີ້ເປັນລາຍການທີ່ມີຄວາມໝາຍໃນລະດັບຊາດພີ່ນ້ອງ. ມື້ນີ້ຂ້າພະເຈົ້າຈະມາຕໍ່ຍອດແຕ່ແລງວັນພະຫັດວັນທີ 7 ກ່ຽວກັບການສູນເສຍອະທິປະໄຕລາວ ສູນເສຍແຜ່ນດິນລາວ ມາດ້ວຍເຫດໃດ ເປັນຈັ່ງໃດ ມັນຈຶ່ງສູນເສຍອະທິປະໄຕ ແລະ ມື້ນີ້ຈະມາຕໍ່ເນາະ ຈະມາຕໍ່ເພື່ອໃຫ້ພວກທ່ານໄດ້ເຂົ້າໃຈໃນການສູນເສຍແຜ່ນດິນລາວໃຫ້ແກ່ແກ້ວແດງ. ຫຼາຍຄົນກໍບໍ່ເຊື່ອວ່າລາວເປັນຫົວເມືອງຂຶ້ນຂອງແກ້ວແດງ ກໍບໍ່ເປັນຫຍັງ ທ່ານບໍ່ເຊື່ອກໍບໍ່ເປັນຫຍັງ ຂໍໃຫ້ທ່ານເຊື່ອໃນທາງທີ່ຂອງທ່ານເຊື່ອໄປສາກ່ອນ. ແຕ່ພວກເຮົາໃນສາມເຫຼົ່າທະຫານກ້າ ພ້ອມດ້ວຍພີ່ນ້ອງຄົນລາວຫຼາຍໆລ້ານຄົນນີ້ ເຊື່ອວ່າປະເທດລາວນີ້ຢູ່ພາຍໃຕ້ການຄວບຄຸມຂອງຫວຽດນາມ. ມື້ນີ້ຂ້າພະເຈົ້າຈະຍ້ອນມາໃນສະໄໝສົງຄາມ ໃນສະໄໝຝຣັ່ງເສດເຂົ້າລ່າອານານິຄົມຢູ່ໃນແຫຼມອິນໂດຈີນອີກເທື່ອໜຶ່ງ ເພາະການທີ່ຝຣັ່ງເຂົ້າລ່າອານານິຄົມຢູ່ໃນແຫຼມອິນໂດຈີນນີ້ ບໍ່ໄດ້ຂຽນບົ່ງໄວ້ຢູ່ໃນປະຫວັດສາດລາວຢ່າງຊັດເຈນ ມີແຕ່ເປັນການເລົ່າເລື່ອງກັນມາຊື່ໆ. ຂ້າພະເຈົ້າກໍໄດ້ຍິນມາແຕ່ຂ້າພະເຈົ້າອາຍຸ 8-9 ປີ ຜູ້ເຖົ້າແກ່ເພິ່ນເວົ້າສູ່ຟັງ ສອນໃຫ້ລູກໃຫ້ຫຼານຮູ້ຈັກວ່າ ອະດີດລາວຂອງພວກເຮົາໃນສະໄໝຝຣັ່ງເສດເຂົ້າມາລ່າອານານິຄົມນີ້ ມີຫຍັງເກີດຂຶ້ນໃນປະເທດລາວ ພ້ອມດ້ວຍກັບປະສົບການທີ່ຂ້າພະເຈົ້າເຕີບໂຕມາແລ້ວ ທີ່ຂ້າພະເຈົ້າສຶກສາ ແລະ ຮຽນຮູ້ເອົາດ້ວຍຈິນຕະນາການຂອງຕົນເອງ ຕາມປະຫວັດສາດທີ່ໄດ້ຍິນຄຳເລົ່າລືກັນມາ ມາສົມທຽບ ມາປັບປຸງເຂົ້າກັນ ແລະ ອອກມາເປັນປະຫວັດສາດອັນທີ່ເຊື່ອຖືໄດ້ ພີ່ນ້ອງ ເຊື່ອຖືໄດ້. ຫຼາຍສິ່ງຫຼາຍຢ່າງທີ່ເກີດຂຶ້ນກັບແຜ່ນດິນລາວຂອງພວກເຮົານີ້ ບໍ່ໄດ້ຂຽນໄວ້ໃນປະຫວັດສາດ ເພາະສາດສະດາຈານລາວສ່ວນຫຼາຍໃນສະໄໝກ່ອນເປັນມະຫາ ມີແຕ່ມະຫາເປັນຜູ້ຂຽນໄວ້, ເຊິ່ງມະຫາໃນສະໄໝກ່ອນນັ້ນກໍເຂົ້າໃຈວ່າມີມະຫາດີ ແລ້ວກໍມະຫາບໍ່ດີ. ມະຫາບໍ່ດີກໍໄປເຂົ້າຮ່ວມກັບຄອມມູນິດ ຂຽນປະຫວັດສາດປອມໆຂຶ້ນມາ. ມະຫາດີກໍຢູ່ທາງຝ່າຍລັດຖະບານ ລາຊະອານາຈັກ ກໍບໍ່ຖືກສົ່ງເສີມໃຫ້ຂຽນປະຫວັດສາດ. ພີ່ນ້ອງ ມັນມີບັນຫາມາ ຄວາມບົກຜ່ອງຢູ່ພາຍໃນຂອງລັດຖະບານລາຊະອານາຈັກລາວໃນເມື່ອກ່ອນ ຈຶ່ງເຮັດໃຫ້ປະເທດລາວຂອງພວກເຮົານີ້ກັບຕົກໄປເປັນຫົວເມືອງຂຶ້ນຂອງແກ້ວແດງຈົນໄດ້ສຸດທ້າຍມາ. ແຕ່ມື້ນີ້ຂ້າພະເຈົ້າຈະມາເລົ່າເລື່ອງວ່າເປັນຫຍັງຫວຽດນາມຈຶ່ງເຂົ້າຕີລາວ. ມັນມີຢູ່ສອງປະເດັນທີ່ວ່າຫວຽດນາມເຂົ້າຕີລາວນະ. ພວກທ່ານຕ້ອງເຂົ້າໃຈວ່າ ກ່ອນຫວຽດນາມຈະເຂົ້າຕີລາວນີ້ ບໍ່ແມ່ນເຂົາເຂົ້າມາຕີຊ່ວຍສຸພານຸວົງ ຕັ້ງໃຈຢາກມາຊ່ວຍສຸພານຸວົງກອບກູ້ເອກະລາດຂອງເຂົາເຈົ້າ ບໍ່ແມ່ນ. ອັນນັ້ນເປັນແຜນຊ້ອນແຜນຂອງແກ້ວແດງ ທີ່ເຂົາເສຍຫຼັກມາໃນເມື່ອກ່ອນ. ໃນສະໄໝຝຣັ່ງເຂົ້າລ່າອານານິຄົມໃນແຫຼມອິນໂດຈີນ ມີລາວ ມີຂະເໝນ ແລ້ວກໍມີຫວຽດນາມ. ສາມຊາດອິນໂດຈີນນີ້ຢູ່ພາຍໃຕ້ການຄຸ້ມຄອງຂອງຝຣັ່ງເສດໃນເມື່ອກ່ອນ, ແຕ່ຫວຽດນາມຈະເປັນ leadership ຫວຽດນາມຈະເປັນຜູ້ນຳ ເປັນຜູ້ນຳໃຫ້ແກ່ຝຣັ່ງເສດໃນເມື່ອກ່ອນ. ຂ້າພະເຈົ້າໄດ້ເວົ້າໄປວານນີ້ວ່າ ປະເທດລາວເປັນປະເທດທີ່ມັ່ງມີໄປດ້ວຍຊັບສິນພະຍາກອນຂອງແຜ່ນດິນ, ຊຶ່ງປະເທດຫວຽດນາມບໍ່ມີ, ຊຶ່ງປະເທດຂະເໝນບໍ່ມີ. ລາວມີມາກມີຫຼາຍກວ່າໝູ່ໝົດ. ສະນັ້ນຝຣັ່ງເສດຈຶ່ງເຂົ້າໄປໃນປະເທດລາວນີ້ ຢູ່ໃນປະເທດລາວທີ່ນານທີ່ສຸດ, ດົນທີ່ສຸດ ເພື່ອຂົນເອົາເງິນເອົາຄຳເອົາແຮ່ຕ່າງໆຢູ່ໃນແຜ່ນດິນລາວນີ້ສົ່ງມາຝຣັ່ງເສດ, ມາຫຼໍ່ຫຼອມເປັນຄຳເປັນເງິນຕ່າງໆ ແລ້ວຕັ້ງແຕ່ທີ່ວ່າເຂົາຫາໄດ້. ການທີ່ຂຸດແຮ່ໃນເມື່ອກ່ອນບໍ່ໄດ້ໃຊ້ລົດ, ຕ້ອງໃຊ້ຄົນ. ເປັນຜູ້ຂຸດ. ດັ່ງນັ້ນ ຄົນຈະຂຸດເປັນໃຜ ກໍຄືຄົນລາວ. ຄົນລາວກໍເປັນຂ້າທາດໃຫ້ຝຣັ່ງເສດໃນເມື່ອກ່ອນຈິງ ໂຕນີ້ຈິງ ຂ້າທາດໃນເມື່ອກ່ອນ ແຕ່ຂ້າພະເຈົ້າເຊື່ອໄດ້ ແຕ່ວ່າເຮົາບໍ່ສາມາດຈະປ່ຽນແປງປະຫວັດສາດໄດ້ ແຕ່ເຮົາສາມາດປ່ຽນແປງອະນາຄົດຂອງຊາດໄດ້ ພີ່ນ້ອງ. ປະຫວັດສາດນີ້ເຮົາປ່ຽນແປງບໍ່ໄດ້ ແຕ່ອະນາຄົດຂອງຊາດນີ້ເຮົາປ່ຽນແປງໄດ້ ຖ້າຫາກຄົນລາວຮູ້ຈັກເຂົ້າມາສຶກສາ ແລະ ຮຽນຮູ້ ແລະ ຮ່ວມກັນ. ແຕ່ຝຣັ່ງເສດນີ້ບໍ່ໄດ້ຕ້ອງການຢາກຈະເຮັດສົງຄາມຢູ່ໃນແຫຼມອິນໂດຈີນ. ຝຣັ່ງເສດຕ້ອງການຖອນກຳລັງອອກຈາກແຫຼມອິນໂດຈີນແບບສັນຕິພາບ. ຝຣັ່ງເສດບໍ່ໄດ້ຕ້ອງການເຮັດສົງຄາມ, ບໍ່ຕ້ອງການເຮັດສົງຄາມຢູ່ໃນແຫຼມອິນໂດຈີນ. ແຕ່ເປັນຫຍັງຝຣັ່ງເສດຈຶ່ງເຮັດສົງຄາມກັບຫວຽດນາມ ໃນເມື່ອວ່າຫວຽດນາມເຄີຍເປັນຄົນຮັບໃຊ້ຂອງຝຣັ່ງເສດໃນເມື່ອກ່ອນ? ພີ່ນ້ອງຕ້ອງເຂົ້າໃຈ ປະຫວັດສາດໂຕນີ້ບໍ່ໄດ້ຂຽນມ້ຽນ, ບໍ່ມີໃຜໄດ້ຂຽນມ້ຽນ, ມີແຕ່ການເລົ່າລືກັນຊື່ໆ. ຢູ່ໃນຫ້ອງການການສຶກສາກໍບໍ່ໄດ້ຂຽນໄວ້ວ່າການສົງຄາມເກີດຂຶ້ນໃນປະເທດລາວນີ້ ແຕ່ປີໃດ 1900 ເທົ່າໃດ ດ້ວຍເຫດໃດ ບໍ່ໄດ້. ຄຳວ່າເອກະລາດລາວນີ້ຍັງບໍ່ໄດ້ຮຽນ. 1954 62 73 ນີ້ມາຮຽນເອົາຢູ່ໃນຕ່າງປະເທດນີ້. ຂ້າພະເຈົ້ານີ້ຢູ່ CCMB CCMB ໃນສະໄໝນັ້ນ ສະໄໝແຕ່ລາວແດງນີ້ ເຂົາກໍວ່າມັດທະຍົມໜຶ່ງ ໃນປີ 1971. ຂ້າພະເຈົ້າຍັງບໍ່ໄດ້ຮຽນປະຫວັດສາດລາວໃນສະໄໝລຸ້ນໃໝ່, ຮຽນແຕ່ປະຫວັດສາດເຈົ້າຟ້າງຸ່ມ ເຈົ້າອະນຸ ລາຊະວົງນັ້ນລາຊະວົງນີ້, ອັນນີ້ເຮົາໄດ້ຮຽນ. ການທ້ອນໂຮມລາວ, ການທ້ອນໂຮມລ້ານຊ້າງ, ເຮົາໄດ້ຮຽນເບິດໂຕນີ້ນະ. ແຕ່ສົງຄາມຫວຽດນາມກັບລາວນີ້ ເຮົາບໍ່ໄດ້ຮຽນ, ເພິ່ນບໍ່ໄດ້ຂຽນຂຶ້ນມາ. ພີ່ນ້ອງ, ຂ້າພະເຈົ້າຍັງອາຍຸ 9 ປີ 10 ປີ ຂ້າພະເຈົ້າຍັງບໍ່ຮູ້ວ່າປະເທດລາວມີສົງຄາມ. ບໍ່ຮູ້ຊ້ຳວ່າປະເທດລາວມີສົງຄາມ. ຈົນກວ່າວ່າເຫັນທະຫານຫຼັ່ງໄຫຼເຂົ້າມາມາກມາຍ, 1972 73 ນີ້ 71 72 73 ນີ້ມາແຮງ. ທາງລັດຖະບານລາຊະອານາຈັກລາວນີ້ເກນທະຫານ, ເຮົາຈຶ່ງເຫັນວ່າ ເຮົາຈຶ່ງຮູ້ວ່າປະເທດລາວນີ້ມີສົງຄາມ, ແຕ່ເຮົາກໍຍັງນ້ອຍເກີນໄປທີ່ຈະໄປຮັບຮູ້ເລື່ອງນັ້ນ. ແຕ່ໃນຕອນນີ້ ເຮົາເຕີບໂຕເປັນຜູ້ໃຫຍ່, ເຮົາຮຽນຮູ້ປະຫວັດສາດລາວ, ເຮົາຮຽນຮູ້ການເສຍຫາຍຂອງຊາດ, ເຮົາກໍຕ້ອງຫາວິທີທາງມາແກ້ ແລະ ກໍມາກັນ ບໍ່ໃຫ້ສັດຕູນີ້ຍຶດເອົາປະເທດລາວເຮົາໄປໄດ້. ຝຣັ່ງເສດ ປະເທດລາວ ປະເທດລາວນີ້ນະ ໃນສະໄໝກ່ອນ ຫຼັງຈາກທີ່ຝຣັ່ງເສດເຂົ້າລ່າອານານິຄົມນີ້ ລາວເຮົາຍັງບໍ່ມີລັດຖະບານ, ຍັງບໍ່ມີຜູ້ນຳ. ແຕ່ຫວຽດນາມເລີ່ມເຂົ້າຮຸກຮານລາວກ່ອນ. ພີ່ນ້ອງຕ້ອງເຂົ້າໃຈ, ເພາະຮ່າໂນ້ຍນີ້ຕ້ອງການຍຶດປະເທດລາວກ່ອນ, ກ່ອນຈະຍຶດຫວຽດນາມໃຕ້. ຮ່າໂນ້ຍນີ້ຕ້ອງການຍຶດເອົາແຜ່ນດິນລາວ. ຈຳໃສ່ໃຈໄວ້ພີ່ນ້ອງ, ຮ່າໂນ້ຍນີ້ຕ້ອງການຍຶດເອົາແຜ່ນດິນລາວ ຕັ້ງແຕ່ປີ 1920 ພຸ້ນ, ຕັ້ງແຕ່ຝຣັ່ງເສດເຂົ້າລ່າອານານິຄົມ, ກ່ອນຝຣັ່ງເສດຈະຖອນອອກຈາກແຫຼມອິນໂດຈີນ. ເມື່ອແກ້ວແດງໄດ້ເຂົ້າຮຸກຮານລາວ, ຢ່າລືມວ່າໃນເມື່ອກ່ອນນັ້ນນະ, ລາວນີ້ບໍ່ແມ່ນແຄ່ແຕ່ຢູ່ໃນຜົ້ງສາລີລົງມາ. ພີ່ນ້ອງຕ້ອງເຂົ້າໃຈ, ຜົ້ງສາລີລົງມານີ້ແມ່ນລາວທີ່ວ່າຝຣັ່ງເສດມອບເອກະລາດໃຫ້ລາວແລ້ວ, ຝຣັ່ງເສດໄດ້ແບ່ງປັນເຂດແດນໃຫ້ແລ້ວ. ໃຫ້ເຂົ້າໃຈຈັ່ງຊັ້ນ. ແຕ່ກ່ອນນັ້ນນັ້ນ ແຜ່ນດິນລາວນີ້ ທາງພາກເໜືອຮອດຄຸນໝິງພຸ້ນ ທີ່ຈີນຍຶດໄປ. ຝຣັ່ງເສດບໍ່ມີຄວາມສາມາດທີ່ຈະໄປທວງເອົາໃຫ້ໄດ້ໃນສະໄໝກ່ອນ ແລະ ຝຣັ່ງເສດພະຍາຍາມນະ ຍຶດແຜ່ນດິນລາວນີ້ໄວ້ໃຫ້ຄົນລາວ ເທົ່າທີ່ຝຣັ່ງເສດຈະເຈລະຈາກັບຫວຽດນາມເໜືອໄດ້ ກັບຮ່າໂນ້ຍໄດ້. ໃນນັ້ນມີຢູ່ ສຸດທ້າຍກໍແມ່ນດຽນບຽນຟູ. ດຽນບຽນຟູນີ້ເປັນຊື່ໃໝ່ ບໍ່ແມ່ນຊື່ເກົ່າ. ຊື່ໃໝ່ທີ່ຫວຽດນາມມັນຂຽນຂຶ້ນມາເປັນດຽນບຽນຟູ ເພາະມັນບໍ່ຢາກໃຫ້ມີປະຫວັດສາດລາວເຫຼືອໄວ້ຢູ່ໃນແຜ່ນດິນແກ້ວ. ທີ່ມັນຍຶດໄປແລ້ວນະ. ຝຣັ່ງເສດນີ້ຕໍ່ຕ້ານ ຕໍ່ສູ້ ຕໍ່ຕ້ານແກ້ວຮ່າໂນ້ຍນີ້ ເທົ່າທີ່ຝຣັ່ງເສດຈະຕໍ່ຕ້ານໄວ້ ບໍ່ໃຫ້ເຂົາມາຍຶດເອົາແຜ່ນດິນລາວ ເພາະຄົນລາວໃນສະໄໝນັ້ນບໍ່ທັນມີເອກະລາດ ແລະກໍບໍ່ຈັກປົກຄອງປະເທດ ບໍ່ຈັກຮັກສາປະເທດຕົວເອງ ບໍ່ເປັນຊ້ຳ ບໍ່ຈັກເຮັດຫຍັງຊ້ຳ ປ່ອຍໃຫ້ຊາດໃດເຂົ້າມາຮຸກຮານເອົາ ຂະເໝນມາເອົາທາງໃຕ້ກໍເອົາໄປ ຈີນເອົາທາງເໜືອໄປກໍ ຄຸນມິງກໍເອົາໄປ ທາງພາກຕາເວັນຕົກໃຜຊິເອົາໄປກໍເອົາໄປ ເຫັນບໍ່ພີ່ນ້ອງ? ດັ່ງນັ້ນລະ ຝຣັ່ງເສດວ່າເຫັນລາວນີ້ ຈັກຊິວ່າຈັ່ງໃດ ຄັນຊິເວົ້າຄຳຈິງໆອອກມາ ພີ່ນ້ອງກໍຊິເສຍໃຈ. ເຂົາເຫັນວ່າລາວເຮົານີ້ໄຮ້ປັນຍາ ບໍ່ຮູ້ຈັກຮັກສາແຜ່ນດິນລາວ ບໍ່ຈັກຮັກສາ ປົກປ້ອງແຜ່ນດິນ. ຝຣັ່ງເສດຈຶ່ງຕໍ່ສູ້ກັບຮ່າໂນ້ຍ ຈົນສຸດທ້າຍມາຝຣັ່ງເສດໄດ້ເສຍດຽນບຽນຟູນະ ໃຫ້ເຂົ້າໃຈ. ຫຼັງຈາກດຽນບຽນຟູຕົກໄປແລ້ວ ແຕກແລ້ວ ແກ້ວຍຶດໄປແລ້ວນະ ແກ້ວຮ່າໂນ້ຍຍຶດດຽນບຽນຟູໄປແລ້ວ ຝຣັ່ງເສດບໍ່ມີທາງເລືອກ ບໍ່ມີທາງເລືອກໃນການປົກປ້ອງລາວ ແລະ ຢາກໃຫ້ລາວນີ້ມີປະເທດ. ຝຣັ່ງເສດຈຶ່ງຮຽກຮ້ອງມາເຖິງອົງການສະຫະປະຊາຊາດ ໃຫ້ອົງການສະຫະປະຊາຊາດນີ້ເຂົ້າມາເຄລຍເລື່ອງນີ້ ກ່ອນແກ້ວຈະຍຶດເອົາປະເທດລາວໃຫ້ເບິດ. ຝຣັ່ງເສດຮຽກຮ້ອງໃຫ້ອົງການສະຫະປະຊາຊາດເກົ້າປະເທດເຂົ້າມາຮັບຮູ້ວ່າລາວນີ້ມີປະເທດ ແລະ ຝຣັ່ງເສດຈະເປັນຜູ້ຂີດເສັ້ນແຜ່ນດິນລາວໃຫ້ເອງ. ຟັງຄັກໆ ພີ່ນ້ອງ ເວົ້າສັ້ນໆ ໂອເຄ. ຫຼັງຈາກຝຣັ່ງເສດໄດ້ແບ່ງເຂດແດນລາວຫວຽດນາມ, ລາວສະຫຍາມ, ລາວພະມ້າ, ລາວຈີນແດງ, ລາວຂະເໝນແລ້ວ ໂອເຄ ລາວຈຶ່ງໄດ້ຮັບເອກະລາດໃນປີ 1947. ແລະ ພວກທ່ານຄິດວ່າແກ້ວມັນຊິຢຸດບໍ່ ໃນການເຂົ້າຮຸກຮານລາວ ໃນການເຂົ້າຍຶດແຜ່ນດິນລາວ? ໄດ້ເອກະລາດມາເປັນປະເທດ ມີລັດຖະບານ ມີເອກະລາດ ນານາຊາດຮັບຮູ້ ເຂົາຮ້ອງວ່າ independent ຊຶ່ງຫຼາຍປະເທດບໍ່ໄດ້ ເອກະລາດບໍ່ມີ ນານາຊາດບໍ່ຍອມໃຫ້. ປາເລັດສະຕາຍເກີດກ່ອນອີກ ເທົ່າໃດພັນປີແລ້ວຍັງບໍ່ມີເອກະລາດ ຖືກເຂົາຢຽບຍ່ຳອະທິປະໄຕຢູ່ຕະຫຼອດ ແລະກໍຫຼາຍປະເທດແຖວພະມ້າທີ່ບໍ່ໄດ້ຮັບເອກະລາດ ຖືກພວກຜະເດັດການຂອງພະມ້າຢຽບຍ່ຳອະທິປະໄຕເທົ່າທຸກວັນນີ້ ມີສົງຄາມກັນຢູ່ທຸກວັນນີ້ ເຫັນບໍ່ພີ່ນ້ອງ? ລາວນີ້ໄດ້ເອກະລາດມາແບບງ່າຍໆ ມີເທວະດາຝຣັ່ງເສດໄດ້ມອບໃຫ້ ມີເທວະດາຝຣັ່ງເສດໄດ້ມອບໃຫ້ ມອບອະທິປະໄຕໃຫ້ ໂອເຄ ມອບເອກະລາດໃຫ້ ລາວຈຶ່ງມີປະເທດ. ເມື່ອມີປະເທດແລ້ວ ສົງຄາມຍັງບໍ່ຢຸດ. ຫວຽດນາມຍັງເຂົ້າ ສົ່ງກຳລັງເຂົ້າຮຸກຮານ ເຂົາຮ້ອງວ່າ invasion ເຂົ້າຮຸກຮານແຜ່ນດິນລາວ ເພື່ອຈະລວມເອົາປະເທດລາວນີ້ເຂົ້າເປັນຫວຽດນາມ. ແຕ່ໃນເຫດການທີ່ເກີດຂຶ້ນໄລຍະດຽວກັນນັ້ນ ຫວຽດນາມແຕກຄໍກັນນະ ແກ້ວແຕກຄໍກັນ. ຝ່າຍໜຶ່ງບໍ່ຕ້ອງການຢາກຈະຂຶ້ນກັບຮ່າໂນ້ຍ ບໍ່ຕ້ອງການຢາກເປັນຄອມມູນິດ ແຕ່ມັນນ້ອຍທີ່ສຸດ ກຳລັງພົນຂອງຝ່າຍເສລີປະຊາທິປະໄຕຫວຽດນາມນັ້ນ ທີ່ເຂົາຮ້ອງຫວຽດນາມໃຕ້ນັ້ນ ມັນມີໜ້ອຍກວ່າຫວຽດນາມເໜືອ ບໍ່ມີກຳລັງພົນຈະໄປຕໍ່ຕ້ານ. ດັ່ງນັ້ນ ຝຣັ່ງຈຶ່ງໃຫ້ອາເມລິກາເຂົ້າໄປເຄລຍເລື່ອງນີ້. ອາເມລິກາເຂົ້າໄປຈຶ່ງໄປຊ່ວຍປັນເຂດແດນ ແຍກຫວຽດນາມໃຫ້ເປັນສອງຫວຽດນາມ ຄືຫວຽດນາມເໜືອ ແລະ ຫວຽດນາມໃຕ້ ໃນເສັ້ນຂະໜານທີ 17 ແລະ ຢູ່ໃນລະຫວ່າງກາງເສັ້ນຂະໜານທີ 17 ນັ້ນ ແມ່ນແຜ່ນດິນລາວເປັນຜູ້ລຽບຂ້າງມາຢູ່. ດັ່ງນັ້ນ ຫວຽດນາມຈຶ່ງບໍ່ຍອມຢຸດ ຫວຽດນາມເໜືອບໍ່ຍອມຢຸດການເຄື່ອນກຳລັງພົນເຂົ້າໃນປະເທດລາວ ເພື່ອຈະຍຶດເອົາປະເທດລາວໃຫ້ເບິດ. ພີ່ນ້ອງ, ສົງຄາມນັບມື້ໃຫຍ່ ນັບມື້ໂຕ ນັບມື້ ກວ້າງໄກໄປໜ້າ ເຮັດໃຫ້ຄົນລາວຂອງພວກເຮົານີ້ອາດຈະເສຍແຜ່ນດິນໃຫ້ຫວຽດນາມໄດ້ ອາດຈະເສຍແຜ່ນດິນໃຫ້ແກ້ວເໜືອໄດ້. ດັ່ງນັ້ນ ພະບາດສົມເດັດພະເຈົ້າມະຫາຊີວິດຈຶ່ງມາຂໍແຈ້ງການຕໍ່ອົງການສະຫະປະຊາຊາດ ວ່າຫວຽດນາມເຂົ້າຮຸກຮານແຜ່ນດິນລາວ ບໍ່ໄດ້ຢຸດຢັ້ງ ຫຼັງຈາກລາວມີເອກະລາດແລ້ວ ແລະ ເຮັດຈັ່ງໃດຈຶ່ງຈະຕໍ່ຕ້ານ ຫຼືວ່າຢຸດຢັ້ງຫວຽດນາມບໍ່ໃຫ້ເຂົ້າມາຍຶດເອົາແຜ່ນດິນລາວ. ທາງສະຫະລັດອາເມລິກາຈຶ່ງເຂົ້າກອງປະຊຸມກັນ ມີ 13 ປະເທດ, 14 ປະເທດ ເຖິງປະເທດລາວ ເຫັນດີເຫັນງາມວ່າໃຫ້ລາວນີ້ເປັນກາງ ເພາະຖ້າລາວເປັນກາງແລ້ວ ຫວຽດນາມຈະບໍ່ມີອຳນາດລະເມີດກົດໝາຍ ອົງການນານາຊາດເຂົ້າມາຮຸກຮານປະເທດລາວອີກ ເພາະປະເທດລາວເປັນປະເທດທີ່ເປັນກາງໄປແລ້ວ. ຄິດວ່າລາວຈະປອດໄພສົງຄາມ ຈະປອດສົງຄາມ. ຫຼັງຈາກໄດ້ຮັບເປັນກາງແລ້ວ ລາວໄດ້ກາຍເປັນປະເທດເປັນກາງແລ້ວ neutrality ແລ້ວ ໃນປີ 1962 ຄິດວ່າສົງຄາມມັນຈະຢຸດ. ຫວຽດນາມມັນບໍ່ເຄີຍຢຸດ ມັນບໍ່ຢຸດ ເພາະມັນຈະເອົາປະເທດລາວເປັນປະເທດຫວຽດນາມຈົນໄດ້. ພີ່ນ້ອງຄົນລາວໃນ ຟັງໃຫ້ດີໆ ເພາະພວກທ່ານນັ້ນຈະເປັນເຈົ້າຂອງແຜ່ນດິນ, ພວກທ່ານຈະເກີດຢູ່ໃນແຜ່ນດິນລາວ, ຕາຍຢູ່ໃນແຜ່ນດິນລາວ. ພວກທ່ານຕ້ອງເກີດຢ່າງມີສັກສີ ແລະ ຕາຍຢ່າງມີສັກສີຢູ່ໃນແຜ່ນດິນລາວ. ຢ່າສູ່ເກີດແບບຄົນເປັນຂ້າທາດ ແລະ ຕາຍແບບຄົນເປັນຂ້າທາດຂອງແກ້ວ. ເກີດເປັນຄົນລາວຕ້ອງມີສັກສີ. ພີ່ນ້ອງ ຢ່າໄປໃຫ້ຄົນນານາຊາດນັ້ນຢ່ຳຍີ ດູລາວພາເປຍສັກສີຄົນລາວ. ພວກເຮົາລາວນອກເປັນກຳລັງໃຈ. ຢູ່ໃນນີ້ມີ Free Lao Government ນີ້ເປັນແຂນຂວາຂອງພວກທ່ານ. ຂໍໃຫ້ເຂົ້າໃຈ. ໂອເຄ ຫຼັງຈາກ 62 ສົງຄາມບໍ່ຢຸດ, ຫວຽດນາມເຂົ້າຮຸກຮານລາວມາກ ຫຼາຍກອງພົນເຂົ້າມາໃນປະເທດລາວ ຈົນໄດ້ຂໍກຳລັງເສີມ, ຂໍກຳລັງເສີມຈາກປະເທດໄທ ກໍບໍ່ພຽງພໍ ພີ່ນ້ອງ, ບໍ່ພຽງພໍ ເພາະກຳລັງພົນຂອງທະຫານນີ້ມີຕັ້ງ 4-5 ແສນຄົນ, ກຳລັງພົນຂອງຝ່າຍລັດຖະບານປ້ອງກັນປະເທດມີແຄ່ແຕ່ 10,000-20,000 ຄົນ. ໃຫ້ເຂົ້າໃຈຈັ່ງຊັ້ນ, ຫວຽດນາມຫຼັ່ງໄຫຼເຂົ້າປະເທດລາວ. ຫຼັງຈາກນັ້ນມາແລ້ວ ປະເທດລາວໄດ້ເສຍໄຊ. ຂໍຍ້ອນໄປຄືນອີກໜ້ອຍໜຶ່ງ ເພາະວ່າພວກທ່ານອາດຈະບໍ່ເຂົ້າໃຈ. ຫຼັງຈາກຕໍ່ສູ້ກັນມາ 30 ປີ 30 ປີ ແກ້ວບໍ່ມີ ແກ້ວບໍ່ມີວິທີຈະຍຶດເອົາປະເທດລາວດ້ວຍກຳລັງອາວຸດ ເພາະຍັງມີອົງການສະຫະປະຊາຊາດໜູນຫຼັງຢູ່. ດັ່ງນັ້ນ ແກ້ວຈຶ່ງໃຊ້ແຜນສອງເຂົ້າມາ, ແຜນສອງເຂົ້າມາແຊກແຊງການເມືອງລາວຢູ່ພາຍໃນ, ດຶງເອົາຂ້າລາຊະການຊັ້ນສູງຢູ່ທາງພາຍໃນລັດຖະບານລາຊະອານາຈັກ ເຂົ້າໄປເປັນພາຄີ, ເຂົ້າໄປເປັນພວກ, ເຂົ້າມາແຊກແຊງການເມືອງພາຍໃນ, ການທະຫານພາຍໃນ ເພື່ອຫາວິທີທາງໂຄ່ນລົ້ມລັດຖະບານລາຊະອານາຈັກລາວນີ້ໃຫ້ຖືກຕ້ອງຕາມກົດເກນຂອງສິດທິມະນຸດຊາດ ໂດຍການລ້າງສະໝອງຄົນລາວຢູ່ໃນຕົວເມືອງນັ້ນ ແລະ ນຳບ້ານນອກຄອກນານັ້ນ ໃຫ້ເຂົ້າເປັນພັກພວກ ເພື່ອອອກມາໂຄ່ນລົ້ມລັດຖະບານ ແລະ ຂັບໄລ່ລັດຖະບານແລ້ວ ກັບມາຍົກສູງຝ່າຍສັດຕູ ຝ່າຍກົງກັນຂ້າມ ຄືຝ່າຍຊ້າຍ. ໂອເຄ ພວກທ່ານຍັງເອົາບໍ່ເຄລຍຄະ? ໂອເຄ ການທີ່ເຂົາມາແຊກແຊງ ເຂົາມາແຊກແຊງແບບໃດ? ແຊກແຊງໃຫ້ມີໃນໂຄງການ 18 ຂໍ້ ຖ້າພວກທ່ານເຂົ້າໄປອ່ານ ພວກທ່ານຈະເຂົ້າໃຈ ໂດຍການຂຽນຂໍ້ຕໍ່ລອງມາ 18 ຂໍ້ ຫຼືຫຼາຍກວ່ານັ້ນ ແຕ່ວ່າຫຼຸດລົງມາຍັງເຫຼືອ 18 ຂໍ້ ເພາະວ່າຄັດອອກໃນສາມສີ່ຂໍ້ທີ່ວ່າທາງຝ່າຍຄອມມູນິດ ທາງຝ່າຍ ສປປ ລາວ ທາງຝ່າຍສຸພານຸວົງນັ້ນ ຝ່າຍປະເທດລາວແຕ່ກ່ອນນະ ບໍ່ພໍໃຈ ເພາະວ່າມັນເປັນອັນນ່າ ທາງທີ່ບໍ່ດີສະເພາະພວກນັ້ນ ບໍ່ພໍໃຈຂອງພວກ ບໍ່ແມ່ນບໍ່ດີ ບໍ່ພໍໃຈຂອງພວກສຸພານຸວົງ ແຕ່ລາວຈຶ່ງມີການເຈລະຈາ ແລະ ສັນຍາຢຸດຍິງເກີດຂຶ້ນໃນວັນທີ 21 ກຸມພາ 1973 ໂດຍລາວສາມຝ່າຍ ຝ່າຍກາງ ຝ່າຍຊ້າຍ ຝ່າຍຂວາ ບໍ່ມີແກ້ວຢູ່ໃນຫັ້ນ ບໍ່ມີໄກສອນຢູ່ໃນຫັ້ນ ມີສຸພານຸວົງເປັນຝ່າຍຊ້າຍ ສຸວັນນະພູມມາເປັນຝ່າຍກາງ ນະ ຈຳປາສັກເປັນຝ່າຍຂວາ ມີສາມຝ່າຍເທົ່ານັ້ນພີ່ນ້ອງ ທີ່ເຊັນສັນຍາ ສົນທິສັນຍາໂຄງການ 18 ຂໍ້ ວັນທີ 21 ກຸມພາ 1973 ນັ້ນເປັນການແຊກແຊງ ເປັນການເລີ່ມຕົ້ນແຊກແຊງການເມືອງພາຍໃນປະເທດ ເພື່ອຈະປີ້ນລະບອບປະຊາທິປະໄຕ ໂດຍສວຍໃຊ້ເອົາພົນລະເຮືອນ ແລະ ທະຫານຂ້າລາຊະການຊັ້ນສູງ ເຂົ້າໄປເປັນພວກຂອງຝ່າຍຊ້າຍ. ໄກສອນບໍ່ມີຊື່ໃນເມື່ອກ່ອນ. ໄກສອນເປັນຄົນນອກ ເປັນຄົນຫວຽດນາມທີ່ຕິດຕາມສຸພານຸວົງ ທີ່ໃຫ້ຄຳແນະນຳສຸພານຸວົງກັບສຸວັນນະພູມມາໃນເມື່ອກ່ອນ ຊຶ່ງຄົນຂ້າລາຊະການຊັ້ນນ້ອຍຊັ້ນກາງບໍ່ຮູ້ຈັກ ໂອເຄ ວ່າໄກສອນເປັນໃຜ. ນີ້ຄືການເຂົ້າມາຍຶດອຳນາດຂອງແກ້ວແດງ ໃຊ້ຄົນລາວທັບມ້າງຄົນລາວ ໃຊ້ຄົນລາວຂ້າຄົນລາວ ໃຊ້ຄົນລາວ ແລະ ຂັບໄລ່ຄົນລາວ. ບໍ່ແມ່ນແກ້ວມາຂັບໄລ່ເດ້ ທີ່ຖືກຕ້ອງຕາມນະໂຍບາຍຂອງອົງການນານາຊາດ ນັ້ນຄືການໃຊ້ປະຊາຊົນເປັນມີສິດໃນການອອກມາຮຽກຮ້ອງຂັບໄລ່ລັດຖະບານ. ຖ້າມັນບໍ່ມີສິດໃນລັດຖະບານ ລັດຖະບານລາຊະລາວຍິງຕາຍໝົດແລ້ວ ນັກຮຽນນັກສຶກສາທີ່ອອກມາປະທ້ວງຢູ່ທ້ອງຖະໜົນນັ້ນ. ແຕ່ດ້ວຍມັນມີກົດໝາຍຂອງສະຫະປະຊາຊາດປົກປ້ອງໄວ້ ບໍ່ສາມາດຈະຂ້າຄົນໄດ້. ໃນເມື່ອວ່າປະຊາຊົນບໍ່ຕ້ອງການ ເຮົາກໍຕ້ອງຍອມຈຳນົນ. ນີ້ຄືວິທີການຍຶດອຳນາດ. ເປັນແຜນການຂອງໃຜ? ເປັນແຜນການຂອງແກ້ວແດງ. ນັ້ນຄືເປັນແຜນສອງຂອງແກ້ວແດງ ແລະ ເຂົ້າມາຢູ່ຫຼັງຈາກ 1975 ແລ້ວ. ໃຜຍຶດອຳນາດ? ໃຜຍຶດອຳນາດ? ໄກສອນຍຶດອຳນາດ. ສຸພານຸວົງໄປຢູ່ໃສ? ເປັນທີ່ປຶກສາ. ໄກສອນເປັນ president ເປັນນາຍົກ. ສຸວັນນະພູມມາໄປຢູ່ໃສ? ຝ່າຍກາງທີ່ປຶກສາ. ຝ່າຍຂວາໄປໃສ? ຝ່າຍຂວາໂຕນ ໂຕນອອກນອກປະເທດ. ເຫັນບໍ່ພີ່ນ້ອງ? ຍັງເຫຼືອແຕ່ລູກນ້ອງທີ່ສູ້ຕາຍກັນ 9 ປີ 10 ປີ 11 ປີ. ໃຫ້ເຂົ້າໃຈຈັ່ງຊັ້ນ ວິທີການສູນເສຍອຳນາດ ສູນເສຍປະຊາທິປະໄຕ. ໃນເມື່ອວ່າເຮົາມີເອກະລາດແລ້ວ ເປັນຫຍັງເຮົາບໍ່ປົກປ້ອງ? ເປັນຫຍັງເຮົາຈຶ່ງບໍ່ຮັກສາ? ພີ່ນ້ອງ ເປັນຫຍັງເຮົາບໍ່ປົກປ້ອງລະ? ເປັນຫຍັງເຮົາບໍ່ຮັກສາ? ຍ້ອນຜູ້ນຳຂອງພວກເຮົາໃນເມື່ອກ່ອນ ອັນນີ້ຕ້ອງຂໍໂທດນຳຜູ້ໃຫຍ່ແມ່ສູງທຸກທ່ານ ບໍ່ໄດ້ເປັນນຳທະຫານ ບໍ່ໄດ້ເປັນນຳຂ້າລາຊະການ ເປັນນຳຜູ້ນຳຂອງປະເທດ. ຖ້າຜູ້ນຳໃນປະເທດອ່ອນແອ ສັດຕູກໍເຂົ້າແຊກແຊງໄດ້ງ່າຍນະ. ວິທີການປົກປ້ອງປະເທດຊາດບ້ານເມືອງ ຜູ້ນຳຕ້ອງມາກ່ອນ. ຜູ້ນຳເຂັ້ມແຂງ ລູກນ້ອງກໍເຂັ້ມແຂງ. ດັ່ງນັ້ນ ເຮົາຊອກຫາຜູ້ນຳໃນປັດຈຸບັນນີ້. ເຮົາເສຍໄປປະເທດ ເຮົາເສຍປະເທດໄປ 50 ປີແລ້ວ. ຜູ້ນຳທີ່ຈະອອກມາຢືນຕົວ ຕໍ່ປາກຕໍ່ຂານກັບສັດຕູຢູ່ໃນປະເທດທີ່ເປັນທາງການນັ້ນ ເຮົາຍັງບໍ່ເຫັນ. ເຫັນແຄ່ແຕ່ອອກມາເຄື່ອນໄຫວ ເຄື່ອນໄຫວເລື່ອງສິດທິມະນຸດຢູ່ໃນຕ່າງປະເທດ, ສົ່ງເມສເຊຈ ສົ່ງຂໍ້ຄວາມເຂົ້າໄປໃນປະເທດລາວ ແຄ່ນັ້ນ. ການຊິຕໍ່ລອງແບບ ທັງທາງການ ແບບຄອນຟຣອນກັນ ໜ້າຕໍ່ໜ້າກັນ ຂ້າພະເຈົ້າຍັງບໍ່ເຫັນ ພີ່ນ້ອງ. ນີ້ຄືເຫດການທີ່ພວກຂ້າພະເຈົ້າໃນ Free Lao Government ນີ້ນະ ທີ່ພະຍາຍາມທຳຢູ່ໃນປັດຈຸບັນນີ້ ໃນການຮື້ຟື້ນສົນທິສັນຍາລາວລວມລາວ 1973 ວັນທີ 11 ກຸມພາ 1973. ຂ້າພະເຈົ້າໝັ້ນໃຈວ່າຄົນທີ່ມັກລະບອບເສລີປະຊາທິປະໄຕຢູ່ໃນປະເທດລາວນີ້ ມີກວ່າເຄິ່ງໜຶ່ງໃນປະເທດ ທີ່ບໍ່ຢາກຂຶ້ນກັບລັດຖະບານແກ້ວໃນປັດຈຸບັນນີ້. ແຕ່ພວກທ່ານບໍ່ມີຄວາມກ້າຫານພຽງພໍທີ່ຈະອອກມາລວມຂະບວນການຢູ່ທ້ອງຖະໜົນ. ຂ້າພະເຈົ້າເຫັນຄອມເມັນເຂົ້າມາຫຼາຍຄອມເມັນແລງວານນີ້ເນາະ, ຂ້າພະເຈົ້າອ່ານທຸກວັນ ແຕ່ຂ້າພະເຈົ້າບໍ່ໄດ້ເມັນຊັນ, ຂ້າພະເຈົ້າບໍ່ໄດ້ກ່າວເຖິງ. ຂອບໃຈໃນຫຼາຍຄອມເມັນທີ່ໃຫ້ການສະໜັບສະໜູນ ແລະກະຍ້ອງຍໍມາ. ຂອບໃຈນຳພວກທ່ານ. ຫຼາຍສິ່ງຫຼາຍຢ່າງທີ່ພວກທ່ານຂຽນລົງນັ້ນ ລ້ວນແລ້ວແຕ່ເປັນກຳລັງໃຈທັງໝົດພີ່ນ້ອງ. ຫຼາຍຄົນໄທກໍມີ ຄົນລາວກໍມີ ທີ່ຂຽນໃຫ້ກຳລັງໃຈຂອງພວກເຮົາ. ອັນນັ້ນກໍເປັນວິທີການໜຶ່ງນະ ໃນການຕໍ່ສູ້. ເຮົາຈະເຮັດຈັ່ງໃດໃນຂັ້ນຕໍ່ໄປ? ຖ້າຫາກວ່າຄົນລາວຂອງພວກເຮົາບໍ່ກ້າສະແດງອອກໃນຄວາມບໍ່ພໍໃຈ, ເຮົາຈະເຮັດຈັ່ງໃດໃນຂັ້ນຕໍ່ໄປ? ພີ່ນ້ອງຕ້ອງໄປສຶກສາກັນເບິ່ງ. ພວກທ່ານຢ່າຄິດວ່າ ເຮົາຕ້ອງມີກຳລັງໄປຕໍ່ສູ້ເຂົາ. ຖ້າບໍ່ມີກຳລັງເຂົ້າໄປໃຫ້ຕໍ່ສູ້ເຂົານີ້ ແມ່ນຫຍັງມັນກໍບໍ່ປ່ຽນແປງດອກ, ເວົ້າຊື່ໆມັນຊິໄດ້ຫຍັງ? ຢ່າໄປຄິດພີ່ນ້ອງ. ສົງຄາມສະໄໝນີ້ບໍ່ຄືສົງຄາມໃນສະໄໝກ່ອນ. ເບິ່ງຢູເຄຣນ ເຂົາເບິດຈັກພັນໆລ້ານ ມາຈັກຕື້ໆລ້ານໂດລາ. ໃຫ້ເບິ່ງຄັກໆນະ, ສະໄໝນີ້ຕ້ອງໃຊ້ເງິນເປັນຕື້ໆລ້ານໂດລາເດ້ ເຮັດສົງຄາມເດ້. ມັນບໍ່ແມ່ນວ່າຊິເວົ້າກັນຄືໃນສະໄໝກ່ອນເດ້, ຖືແປກປືນກາລະບິນໄປຫາໄລ່ຍິງກັນຢູ່ນຳແຄມປ່ານະ, ເຈົ້າແລ່ນຂ້ອຍແລ່ນ, ມັນບໍ່ແມ່ນເດ້ດຽວນີ້ເດ້. ຍຸກນີ້ມັນຍຸກສະໄໝດິຈິຕອລເບິດລະ, ອາວຸດສົງຄາມນະ. ຕ້ອງຄິດໃຫ້ດີໆ. ປະຊາທິປະໄຕຈະໄດ້ມານີ້ ໃນຍຸກນີ້ ຍາມນີ້ນີ້ນະ ມັນຢູ່ນຳປະຊາຊົນແນ່ນອນ. ມັນຕ້ອງມີການເສຍສະຫຼະເລືອດເນື້ອ ຊີວິດອິນຊີ. ຖ້າບໍ່ມີໃຜຕ້ອງການເສຍສະຫຼະ, ບໍ່ມີໃຜອອກມາເສຍສະຫຼະເລືອດເນື້ອອິນຊີນີ້ ພີ່ນ້ອງ, ປະຊາທິປະໄຕມັນກໍບໍ່ເກີດ. ປະເທດໃດເຂົາກໍເປັນຄືກັນ, ປະເທດໃດເຂົາກໍຕ້ອງເສຍສະຫຼະຄືກັນ. ບໍ່ແມ່ນວ່າ ຢ້ານ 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 ຢ້ານບໍ່ອອກມາ. ຫຼາຍຄົນທີ່ວ່າຄອມເມັນເຂົ້າມານີ້ ພວກທ່ານເວົ້າໄດ້ແລ້ວ, ພວກທ່ານຢູ່ຕ່າງປະເທດ, ພວກທ່ານຮູ້ບໍ່ ຢູ່ໃນປະເທດນີ້ ອອກມານີ້ເຂົາກໍປາດຄໍໂລດແນ່ນອນ. ອອກມານຳຫ້າຫົກຄົນ ເກົ້າຄົນ 10 ຄົນ ເຂົາກໍປາດຄໍຖິ້ມເບິດແລ້ວພີ່ນ້ອງ. ຄັນອອກມາເບິດປະເທດນັ້ນ ເຖິງ ສສ ສວ ເຖິງຂ້າລາຊະການທະຫານຊັ້ນນ້ອຍ ຊັ້ນກາງ ຊັ້ນສູງນີ້ ມັນຊິປາດກະໃຫ້ມັນປາດໄປ. ແນ່ນອນມັນຕ້ອງມີປາດຢູ່ແລ້ວ, ແນ່ນອນມັນຕ້ອງມີປາດຢູ່ແລ້ວ, ມັນຕ້ອງມີຄົນຕາຍ, ມັນຕ້ອງມີຄົນເຈັບ. ປະຊາທິປະໄຕນີ້ບໍ່ແມ່ນວ່າຈະໄດ້ມາແບບງາມໆ ບໍ່ມີຄົນ ບໍ່ມີເລືອດຕົກຢາງອອກ, ມັນບໍ່ມີດອກ. ໃຫ້ຄິດຄັກໆ ມັນບໍ່ມີດອກ. ພວກໃນສະໄໝກ່ອນທີ່ພວກຂ້າພະເຈົ້າໃນກຸ່ມລາວຂາວກູ້ຊາດນີ້ ຕາຍຈັກຄົນ? ຕາຍຈັກຄົນ? ພວກທ່ານຮູ້ບໍ່ ພວກເຮົາຕາຍຫຼາຍປານໃດ ທີ່ແກ້ວເຂົ້າມາດັບສູນນະ ພີ່ນ້ອງ? ເປັນພັນໆຄົນ. ພວກເຮົາເຄີຍຖອຍບໍ່? ພວກເຮົາບໍ່ຖອຍ, ຕາຍກໍຍັງສູ້ຢູ່. ກຳລັງແຄ່ແຕ່ 5% ກໍຍັງບໍ່ໄດ້ ຕໍ່ກຳລັງຂອງທະຫານແກ້ວນະ. ອາວຸດສົງຄາມໃນສະໄໝກ່ອນ ພວກເຮົາກໍແຄ່ມີແຕ່ອາກາ M16 ເຂົາມີລົດຖັງລົດຊາໄລ່ຢຽບພວກເຮົາ, ເຮົາກໍຍັງສູ້ໃນເມື່ອກ່ອນ. ເປັນຫຍັງຈຶ່ງຖອນຕົວ? ຖອນຕົວເພາະວ່າອົງການສະຫະປະຊາຊາດນີ້ປິດປະຕູເຮົາ, ບໍ່ໃຫ້ມີການຕໍ່ສູ້ກັນຂຶ້ນຕໍ່ໄປ. ພີ່ນ້ອງ, ຄົນເຮົາບໍ່ມີເຂົ້າໃນທ້ອງ ມັນຊິໄປເຮັດສົງຄາມໄດ້ຈັ່ງໃດ? ມັນຕ້ອງມີເຂົ້າໃນທ້ອງ ມັນຈະເຮັດສົງຄາມໄດ້. ຕ້ອງໃຫ້ຮູ້ຈັກ ທ່ານຄອມເມັນມານັ້ນມັນກໍດີ ຂ້າພະເຈົ້າກໍອະທິບາຍໄປໃຫ້ຮູ້ຈັກ ວ່າເງິນດຳ 500 600 1000 2000 10000 20000 ໄປເຮັດສົງຄາມນີ້ ມື້ດຽວມັນກໍບໍ່ກຸ້ມ. ຕ້ອງໃຫ້ເຂົ້າໃຈ ມັນຕ້ອງມີເປັນຮ້ອຍໆລ້ານຂຶ້ນມາ ມັນຈະເຮັດສົງຄາມເປັນ ພີ່ນ້ອງ. ດັ່ງນັ້ນບໍ່ຕ້ອງຄິດເລື່ອງສົງຄາມ ມາເວົ້າເລື່ອງສັນຕິວິທີນີ້ສາກ່ອນ ມາເວົ້າເລື່ອງວິທີການລາວລວມລາວນີ້ກ່ອນ. ລາວລວມລາວສາມຝ່າຍນີ້ ຝ່າຍກາງ ຝ່າຍຊ້າຍ ຝ່າຍຂວານີ້ ມັນມີຝ່າຍໃດທີ່ຍັງເຫຼືອຢູ່ໃນປະເທດລາວນັ້ນ? ມີບໍ່? ຝ່າຍຊ້າຍມີບໍ່? ຝ່າຍຂວາມີບໍ່? ຝ່າຍກາງມີບໍ່? ມັນບໍ່ມີຈັກຝ່າຍ ມີແຕ່ແກວຢູ່ໃນນີ້ນະ. ໃຜເປັນບັນດາວີລະບຸລຸດຂອງລາວໃນປັດຈຸບັນນີ້? ກະແມ່ນໄກສອນ. ມີຫຸ່ນຫົວໄກສອນທົ່ວປະເທດ ມີຫຸ່ນຂອງໂຮຈິມິນຫຼາຍແຫ່ງ ແລະ ຫຸ່ນຂອງວີລະບຸລຸດຄົນລາວແທ້ໆ ທີ່ເກີດຢູ່ປະເທດລາວ ເປັນຜູ້ນຳຄົນລາວໄປຢູ່ໃສ? ມີບໍ່? ບໍ່ມີ. ນັ້ນແຫຼະຄືສັນຍະລັກ ໃຫ້ຮູ້ຈັກວ່າລາວນີ້ເປັນແກວໄປແລ້ວ. ຕ້ອງໃຫ້ເຂົ້າໃຈ ເຮົາບໍ່ໄດ້ໃສ່ຮ້າຍປ້າຍສີລັດຖະບານ ສປປ ລາວ ເຮົາມີຫຼັກຖານ ພວກທ່ານກໍເຫັນນຳກັນ. ບໍ່ແມ່ນວ່າເຮົາຈະນັ່ງເວົ້າໂດຍບໍ່ມີຫຼັກຖານພະຍານ ບໍ່ແມ່ນ. ເຮົາມີຫຼັກຖານພະຍານ ພວກທ່ານກໍເຫັນທຸກໆ offices ທຸກໆຫ້ອງການ ຈະຕ້ອງມີຮູບໄກສອນຢູ່ໃນຫັ້ນ. ຖາມປະຊາຊົນຄົນລາວໃນປະເທດລາວນີ້ ໃຜເປັນວີລະບຸລຸດລາວ? ພະເຈົ້າໄກສອນນະ. ຄິດເອົາຄັກໆເດີພີ່ນ້ອງເດີ. ພວກເຮົາຊ່ອຍໄດ້ແຄ່ແຕ່ສ່ຳນີ້ ແຄ່ແຕ່ທາງກົດໝາຍ. ພວກເຮົາຮຽກຮ້ອງໄປເຖິງຫ້ອງການຕ່າງໆ ໃຫ້ເພິ່ນຮັບຮູ້ ເພິ່ນກໍຮັບຮູ້. ແຕ່ວິທີການເດີນໜ້າມັນເປັນຂອງພວກເຮົາເອງ ຄົນລາວເຮົາເອງ ວ່າເຮົາຈະເດີນວິທີໃດ. ໂລກເຂົາເຮັດໃຫ້ເຫັນແລ້ວວ່າການປາບປາມພວກຜະເດັດການນີ້ ເຂົາປາບປາມກັນແນວໃດ. ປະເທດໃດກໍດີ ເຂົາຕ້ອງໃຊ້ພົນລະເມືອງ ເຂົາຕ້ອງໃຊ້ປະຊາກອນອອກມາປາບປາມຜະເດັດການ. ແຕ່ລາວເຮົາປາບປາມບໍ່ໄດ້ ຍ້ອນຫຍັງ? ຍ້ອນແກວຄວບຄຸມຢູ່ທັງປະເທດ ຢູ່ເບິດປະເທດນີ້ແກວຄວບຄຸມຢູ່ ທຸກບ້ານ ທຸກຄອກທຸກແກໃນປະເທດລາວນີ້ມີແກວເປັນຜູ້ວາງຫູວາງຕາຄວບຄຸມຢູ່. ເພາະສະນັ້ນຄົນລາວຈຶ່ງຢ້ານກັນທັງປະເທດ. ຢ້ານກັນທັງປະເທດ. ແກວມັນຈຶ່ງໄດ້ໃຈ ເພາະແກວມັນບໍ່ກົວ ມັນບໍ່ກົວຄົນລາວຢູ່ໃນປະເທດ ມັນກົວຄົນລາວນອກປະເທດ. ມັນບໍ່ຕໍ່ປາກຕໍ່ຄານກັບລາວນອກ ແຕ່ມັນບັງຄັບລາວໃນໃຫ້ຢູ່ໃນການດູແລຂອງພວກມັນ. ຂໍໂທດຂ້ານ້ອຍ. ໂອເຄ ນັ້ນແຫຼະ ມື້ນີ້ຈະມາເວົ້າໄດ້ແຕ່ສ່ຳນີ້. ໂອເຄ ມື້ໜ້າຈຶ່ງມາພົບກັນໃໝ່ເນາະ. ມື້ນີ້ຂໍເວລາໄວ້ສ່ຳນີ້ ພົບກັນໃໝ່ໃນອາທິດໜ້າເນາະ. ກໍຍັງຢາກຝາກໄປເຖິງພໍ່ແມ່ພີ່ນ້ອງຄົນລາວ ແລະກະທຸກຄົນທຸກແຫ່ງໃນໂລກນີ້ ແລະກະສະມາຊິກຂອງ Free Lao Government ທະຫານກ້າເນາະ ທີ່ຍັງຕໍ່ສູ້ຮ່ວມກັນໃນປັດຈຸບັນນີ້ເນາະ ກໍໃຫ້ມີຄວາມໝັ້ນໃຈໃນໂຄງການຂອງພວກເຮົາ ແລ້ວກໍເດີນໜ້າໄປດ້ວຍກັນ ຕໍ່ສູ້ໄປຮ່ວມກັນພີ່ນ້ອງ. ມື້ນີ້ອາດຈະມັນນ້ອຍ ແຕ່ມື້ໜ້າມັນອາດຈະໃຫຍ່ຂຶ້ນໄປໄດ້ເນາະ. ບໍ່ຕ້ອງນ້ອຍໃຈ ແລະບໍ່ຕ້ອງໝົດຄວາມຫວັງເນາະ. ຂໍຂອບອົກຂອບໃຈໃນຄ່ຳຄືນມື້ນີ້ ພົບກັນໃໝ່ໃນອາທິດໜ້າ ຂໍຂອບໃຈ.